ເນາະ ສະບາຍດີທຸກຄົນເນາະ. ດຽວມື້ນີ້ຈະມາສາທິດເນາະ ວິທີການປົດລະຫັດໜ້າຈໍ. ໂຕນີ້ເປັນເຄື່ອງມີເນາະ ມີ 4X ຕິດລະຫັດໜ້າຈໍເນາະ. ມາເບິ່ງວິທີການໃຊ້ໂປຣແກຣມໂຕຂອງຂ້ອຍເນາະ. ປິດເຄື່ອງກ່ອນອັນດັບແລກ. ຕອນນີ້ເຮົາຊິເຂົ້າໂໝດເນາະ ກໍຄືບີບເປີດເຄື່ອງ ແລ້ວກໍປຸ່ມສຽງຄ້າງເນາະ ປຸ່ມສຽງເທິງນີ້ ເພື່ອຊິເຂົ້າ Recovery Mode ເນາະ. ບີບຂຶ້ນ ແລ້ວກໍບີບສຽງຄ້າງໄວ້ເທິງໆເນາະ. ເອົາໃໝ່ເນາະ ບີບປຸ່ມນີ້ກັບປຸ່ມເທິງເນາະ. ຈົນກວ່າມັນຈະຂຶ້ນໜ້ານີ້ເນາະ. ຈາກນັ້ນໃຫ້ເຮົາເຂົ້າ Recovery ເນາະ ປຶບ ແລ້ວກະຄລິກຕົວນີ້ເນາະ ສີຟ້ານີ້ເນາະ ມັນເປັນພາສາຈີນເນາະ. ເຂົ້າ Recovery ແລ້ວກະຕິກສີຟ້າເນາະ. ເຂົ້າມາຕົວສຸດທ້າຍເນາະ ປຶບ ເລື່ອນລົງມາເນາະ ບີບເລື່ອນລົງມາ ກົດ ໃຫ້ຂຶ້ນໜ້ານີ້ເນາະ ຂຶ້ນໜ້ານີ້. ຈາກນັ້ນຕໍ່ເຂົ້າໄປໃນໂປຣແກຣມເນາະ ສຽບສາຍເຂົ້າໄປໃນໂປຣແກຣມເນາະ ໃຫ້ມັນເຊື່ອມຕໍ່ກັບໂປຣແກຣມເນາະ. ຈາກນັ້ນເຂົ້າມາຕົວນີ້ ຫົວຂໍ້ ມັນຈະມີຫຼາຍຫົວຂໍ້ຢູ່ເທິງເນາະ ເຂົ້າມາຕົວນີ້ Xiaomi ເນາະ. ຈາກນັ້ນເລືອກຄຳວ່າ Remove Password ເນາະ ຄລິກຕົວນີ້. ສັງເກດເບິ່ງເນາະ ພໍເວລາຄລິກປຶບ ຮຽບຮ້ອຍເນາະ ມັນຈະມີຫຼອດແລ່ນເມື່ອກີ້ນີ້. ຮຽບຮ້ອຍເນາະ ຕົວນີ້ກໍຄືຖອດແລ້ວກໍເປີດເຄື່ອງໄດ້ເລີຍເນາະ. ເປີດເຄື່ອງໃໝ່ເນາະ. ບັດນີ້ກໍລໍຖ້າເປີດໃຊ້ງານເນາະ. ຄລິກຕົວນີ້ບາດໜຶ່ງເນາະ ຄລິກປຸ່ມ power ເນາະ ໃຫ້ມັນຣີບູດ. ເນາະ ບັດນີ້ລໍຖ້າບັດນີ້ ແລ້ວກະເປີດໃຊ້ງານເນາະ. ເນາະ ດຽວລໍຖ້າເນາະ. ເນາະ ຕົວນີ້ກໍເປີດໃຊ້ງານແລ້ວເນາະ ຕົວນີ້. ເລືອກພາສາ ກົດເປີດໃຊ້ງານໄດ້ເລີຍເນາະ. ຮຽບຮ້ອຍເນາະ ໃນການປົດລະຫັດໜ້າຈໍເນາະ. ຖ້າມັນບໍ່ມີແອັບເຂົ້າເນາະ ກໍຄືມັນຈະຜ່ານເຂົ້າເຄື່ອງໄດ້ເລີຍເນາະ. ອັນນີ້ກໍເປັນວິທີການໃຊ້ໂປຣແກຣມ.